ະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະເອົາພາບ ຫຼືວ່າວິວມຸມສູງຂອງໝູ່ບ້ານບ້ານນາພີ່ນ້ອງ ເຊິ່ງເປັນໝູ່ບ້ານທີ່ບ່າວສົມບູນອາໄສຢູ່. ບ່າວສົມບູນມາສ້າງຄອບຄົວຢູ່ບ້ານໂຕນີ້ລະພີ່ນ້ອງ. ມື້ນີ້ກະຂຶ້ນມາເອົາຟືນພີ່ນ້ອງ ເຫັນວິວມັນງາມຢູ່ເທິງສວນພີ່ນ້ອງນີ້. ອັນນີ້ແມ່ນເທິງສວນບ່າວສົມບູນເດີພີ່ນ້ອງເດີ ເຮັດສວນປູກເຂົ້າລະພີ່ນ້ອງ. ເຫັນວິວງາມກໍເລີຍຖ່າຍມາຝາກພີ່ນ້ອງບ້ານເຮົາ ໃຫ້ພີ່ນ້ອງໄດ້ເບິ່ງວ່າຈຸດມຸມສູງຂອງບ້ານນາມັນຊິສວຍງາມສ່ຳໃດພີ່ນ້ອງ. ຢືນຢູ່ມຸມສູງຈັ່ງຊີ້ ຂຶ້ນມາຊົມບັນຍາກາດຍາມແລງກະງາມເດ້ພີ່ນ້ອງເດ້. ທີ່ເປັນໝອກເປັນຄວັນນັ້ນ ສ່ວນຫຼາຍຈະເປັນຄວັນໄຟພີ່ນ້ອງ ຄວັນໄຟກໍຈະຈູດສວນຍາມນີ້ ບວກກັບບັນຍາກາດຝົນຊິຕົກ ມັນກໍເລີຍມືດຄຶ້ມໄປນີ້ລະພີ່ນ້ອງ. ເພາະວ່າມັນຈະເຂົ້າລະດູຝົນແລ້ວເດ້ພີ່ນ້ອງ. ອາກາດຈະຄຶ້ມແບບນີ້ແຫຼະ ເຂດນີ້ນະພີ່ນ້ອງນະ. ເຂດນີ້ຖ້າວ່າບໍ່ມີການຈູດໄຮ່ຈູດສວນ ອາກາດຄືຊິບໍ່ຮ້ອນພີ່ນ້ອງເອີຍ. ແຕ່ຂະໜາດວ່າມີການຈູດໄຮ່ຈູດສວນຈັ່ງຊີ້ນະ ອຸນຫະພູມກໍຍັງຮ້ອນບໍ່ແຮງພີ່ນ້ອງ ຂຶ້ນມີພຽງແຕ່ 30 ອົງສາ. ຕົກຍາມກາງຄືນອາກາດເຢັນ ນອນສະບາຍ ຄັນວ່າໄດ້ຕູ້ຜ້າຫົ່ມພຸ້ນລະ. ບ້ານນານີ້ຈັດຢູ່ໃນປະເພດບ້ານທີ່ວ່າໃຫຍ່ກວ່າໝູ່ໃນຂອບເຂດຈຸດຊຸມຊຽງຕູບເລີຍພີ່ນ້ອງເອີຍ. ນີ້ ພີ່ນ້ອງສັງເກດເບິ່ງ ເປັນບ້ານໃຫຍ່ເດ້ 80 ປາຍຫຼັງຄາເຮືອນພີ່ນ້ອງ. ມີລະບົບສັນຍານໂທລະສັບແລ້ວໃດ໋ ອັນນັ້ນແມ່ນຫຼັກສັນຍານໂທລະສັບ. ມີໄຟຟ້າໃຊ້ ເປັນໝູ່ບ້ານທີ່ວ່າມີປະຊາກອນຫຼາຍກວ່າໝູ່ໃນເຂດກຸ່ມບ້ານຊຽງຕູບພີ່ນ້ອງເອີຍ. ຂຶ້ນມາມຸມສູງສຸດຈັ່ງຊີ້ ສາມາດເຫັນເບິດທຸກຊອກທຸກມຸມຂອງບ້ານເລີຍພີ່ນ້ອງເອີຍ. ບ່າວສົມບູນຈະໝູນກ້ອງໃຫ້ພີ່ນ້ອງໄດ້ເບິ່ງທຸກຊອກທຸກມຸມຂອງບ້ານນາເລີຍພີ່ນ້ອງເອີຍ. ແລະຕໍ່ໄປອະນາຄົດພີ່ນ້ອງ ອີກບໍ່ເກີນ 10 ປີ ໝູ່ບ້ານບ້ານນີ້ຈະມີຄວາມພັດທະນາຈະເລີນ ແລະກະຈະເປັນບ້ານທີ່ໜ້າຢູ່. ອີກຢ່າງໜຶ່ງ ຊາວບ້ານກໍຈະເຊົາຈູດໄຮ່ຈູດສວນ ເພາະວ່າຈະຫັນມາເຮັດນາເດ້ພີ່ນ້ອງ. ເຂົາເຈົ້າບໍ່ໄດ້ຈູດ ມື້ນັ້ນອາກາດແຮ່ງຊິດີພີ່ນ້ອງ ເພາະວ່າມັນບໍ່ມີຄວັນ ບໍ່ມີມົນລະພິດຫຼາຍນະພີ່ນ້ອງ. ຄືຕອນນີ້ນະ ຊາວບ້ານຍັງເຮັດໄຮ່ເຮັດສວນຢູ່ພີ່ນ້ອງ ກໍເລີຍວ່າມີການທຳລາຍປ່າໄມ້ໜ້ອຍໜຶ່ງ. ຖ້າວ່າປີໜ້າໂຄງການຂອງຂັ້ນເທິງເພິ່ນນະພີ່ນ້ອງ ເພິ່ນຈະມາດຸດໄຮ່ດຸດນາໃຫ້ຊາວບ້ານເຂດນີ້ ປີໜ້າສຳເລັດ ຖືວ່າຈະບໍ່ມີການຈູດ ແລ້ວກໍຈະບໍ່ມີການຖາງ ແບບວ່າທຳລາຍປ່າໄມ້ແບບນີ້ພີ່ນ້ອງເອີຍ. ນີ້ ປີໜ້າອາກາດຈະເຢັນສຸດຍອດພີ່ນ້ອງເອີຍ ເພາະວ່າຊາວບ້ານຫັນມາເຮັດນາໝົດທຸກຄອບຄົວ ແລ້ວກະປ່າໄມ້ມັນຈະມີໂອກາດຂຽວງາມຫຼາຍພີ່ນ້ອງ. ແຕ່ວ່າຕອນນີ້ຫັ້ນ ເຂົາເຈົ້າກໍຍັງເຮັດແຕ່ສ່ວນນ້ອຍພີ່ນ້ອງເອີຍ. ຖ້າທຽບໃສ່ເມື່ອກ່ອນນະ ເມື່ອກ່ອນນະ ສ່ວນຫຼາຍເຂົາເຈົ້າຈະເຮັດໄຮ່ລະພີ່ນ້ອງ ແຕ່ວ່າຕອນນີ້ກະມີບາງຄອບຄົວກໍໄດ້ນາແດ່ ຍັງເຫຼືອກໍສ່ວນໜ້ອຍພີ່ນ້ອງ ແຕ່ວ່າຍັງເຮັດສວນເຮັດໄຮ່ຄືເກົ່ານະ. ໝູ່ບ້ານເຂດນີ້ນະພີ່ນ້ອງ ສ່ວນຫຼາຍຈະມີເປັນບ້ານທີ່ປົນກັບປ່າໄມ້ພີ່ນ້ອງເອີຍ. ປ່າໄມ້ພາຍໃນບ້ານນີ້ ມັນຈະປົນສະຫຼັບຈຳປົນກັບຫຼັງຄາເຮືອນນີ້ເດ້ພີ່ນ້ອງເອີຍ. ຖ້າເປັນເຂດໃນເມືອງເຮົານະພີ່ນ້ອງ ຈະບໍ່ຄ່ອຍເຫັນກົກໄມ້ດອກ ຈະເຫັນແຕ່ຫຼັງຄາເຮືອນ. ແຕ່ວ່າບ້ານເຂດນີ້ນະ ມີປ່າໄມ້ສະຫຼັບສັບປົນກັບຫຼັງຄາເຮືອນພໍ່ແມ່ປະຊາຊົນເລີຍ. ມື້ນີ້ບ່າວສົມບູນກະບໍ່ມີຫຍັງພີ່ນ້ອງເອີຍ ເອົາພາບມຸມສູງ ຫຼືວ່າວິວງາມໆຂອງບ້ານນາມາຝາກພີ່ນ້ອງຍາມແລງໆຈັ່ງຊີ້. ແຕ່ສຳລັບຄລິບນີ້ ບ່າວສົມບູນກະຂໍຈົບສ່ຳນີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບບ່າວສົມບູນຈົນຈົບ ແລະກະຂໍຂອບໃຈພີ່ນ້ອງທີ່ວ່າຮັບຊົມຄລິບ ແລະກະຕິດຕາມຜົນງານບ່າວຕູນມາຕະຫຼອດ. ຄລິບນີ້ກະຈົບກັນຢູ່ທີ່ວິວມຸມສູງຂອງບ້ານນາເດີພີ່ນ້ອງເດີ. ສຳລັບຄລິບໜ້າເຈີກັນໃໝ່ພີ່ນ້ອງ. ຄລິບນີ້ຂໍຂອບໃຈ.